ສະບາຍດີທຸກຄົນເນາະ ມື້ນີ້ເຮົາມາສົ່ງແຂກຢູ່ທີ່ສະໜາມບິນສາກົນ ຢູ່ທີ່ນີ້ເນາະ ສະຖານີລົດໄຟຄວາມໄວສູງລາວຈີນ ນະຄອນຫຼວງວຽງຈັນທຸກຄົນ. ເຮົາຊິພາເກັບບັນຍາກາດການສັນຈອນຢູ່ເຂດນີ້ໄປໃຫ້ທຸກຄົນໄດ້ເບິ່ງເນາະ ບໍ່ໄດ້ມາດົນເຕີບລະ. ມື້ກີ້ເຮົາມາສົ່ງແຂກ ນີ້ຢູ່ສະຖານີລົດໄຟຈະປະມານນີ້ແຫຼະ ຍາມເຊົ້າ. ໄປ ເຮົາເດີນທາງໄປຕໍ່ ເກັບບັນຍາກາດໄປໃຫ້ທຸກທ່ານໄດ້ເບິ່ງ. ນີ້ເນາະ ເບິ່ງການສັນຈອນຍາມເຊົ້າ ບໍ່ໄດ້ເກັບບັນຍາກາດນີ້ປະມານທິດໜຶ່ງແລ້ວບໍ. ດຽວເກັບໄປໃຫ້ທຸກຄົນໄດ້ເບິ່ງເນາະ. ຍາມເຊົ້າ ໂອ້ ນີ້ທົ່ງນາເຂົາເຈົ້າ. ເກັບຈາກຈຸດນີ້ໄປຮອດເຂດເມືອງສີໂຄດຕະບອງພຸ້ນລະ ເກັບແບບຍາວໆໄປເລີຍ ເບິ່ງການສັນຈອນຍາມເຊົ້າເນາະ. ແຖວນີ້ບາງຄົນກໍກິນເຂົ້າຢູ່ແຖວນີ້ ຈຶ່ງເຂົ້າໄປກໍໄດ້ ເຂົ້າຈອກເຂົ້າຈີ່ຫຍັງຕ່າງໆ ຫຼາຍແນວຢູ່. ອາຫານການກິນ ອາຫານຈີນກໍມີນີ້ ອາຫານຈີນຢູ່ຈຸດນີ້ນີ້. ຜູ້ມັກອາຫານຈີນກໍກິນອາຫານຈີນ ຜູ້ມັກແບບລາວໆກໍມີ. ທ້ອງຟ້າຢູ່ທີ່ນະຄອນຫຼວງວຽງຈັນນີ້ປະມານນີ້ແຫຼະ ແຕ່ບໍ່ຮູ້ວ່າຕອນແລງມາມັນຊິຕົກຫຼືບໍ່ເນາະ ຝົນນີ້ ຍາມຝົນ ຕອນເຊົ້າແດດ ຕອນແລງຝົນຕົກກໍມີ ບາງມື້ຕອນເຊົ້າຟ້າແດດ ຕອນແລງມາຝົນຕົກກໍມີ. ຊ່ວງລະດູການຂອງໜ້າຝົນ ບໍ່ໜ້າຝົນແລ້ວເດ້ ມັນກາງແລ້ວເດ້ ໃກ້ໆເຂົ້າກາງແລ້ວເດ້ທຸກຄົນເອີຍ. ໂອ້ ນີ້ກໍມີທີ່ຮ້ານເຂົາເຈົ້າຂາຍຂອງກິນ ນີ້ອາຫານຈີນ ເຝີໝີ່ບໍ ອາຫານຈີນ ອາຫານລາວ. ອາຫານຈີນນີ້ແຈກຢາຍໄປທົ່ວທຸກແຈລະ ໃນຂອບເຂດນະຄອນຫຼວງວຽງຈັນນີ້. ຮ້ານຂາຍໄອສະຄຣີມນີ້ຫຍັງ ແບຣນຈີນກໍມີຫຼາຍເດ້. ເປັນນ້ຳຊາບໍ ແມ່ນຫຍັງຕ່າງໆ ແບບຊາມະນາວບໍ ແມ່ນຫຍັງຕ່າງໆນີ້ນະ ເປັນໄອສະຄຣີມຂອງຄົນຈີນຫັ້ນນະ. ທັກທາຍໂອ້ລົມບັນດາທ່ານຜູ້ຊົມຍາມເຊົ້າເນາະ. ເຂົາຂາຍເຂົ້າຂາຍຫຍັງນະ ຕາມແຄມທາງນີ້ກໍມີຫຼາຍຢູ່ ຂາຍເຂົ້າສຸກ ຂອງຢູ່ຂອງກິນ. ຜູ້ທີ່ຕື່ນນອນຕື່ນເຊົ້າມາ ຄ້ານແຕ່ງຢູ່ຄົວກິນ ກໍແວ່ຊື້ຕາມຖະໜົນຫົນທາງໄປກິນຢູ່ບ່ອນເຮັດວຽກເຮັດການກໍແລ້ວກໍມີເນາະ. ບາງທ່ານກໍລຸກດຶກ ລຸກໜຶ່ງແຕ່ງຢູ່ຄົວກິນ ຫໍ່ໄປແຕ່ເຮືອນແຕ່ເຍົາກໍມີ ແລ້ວແຕ່ນັ້ນເນາະ. ໂອ້ຍ ເລີ່ມຈະເພແລ້ວເດ້ທາງນີ້. ທາງລາດຢາງນີ້ເພໄວໆ ທຸກຄົນ ບໍ່ຮອດປີຊ້ຳ ມີບັນຫາກະລາດແປງເພອີກລະ ບໍ່ໄດ້ຮອດປີຊ້ຳ. ເຮົາຈະເຂົ້າສູ່ຖະໜົນອັນນັ້ນເດ້ບາດນີ້ ຖະໜົນ 450 ປີ ລ້ຽວຊ້າຍນີ້ພຸ້ນແຫຼະ ສອດໃສ່ທ່າເຮືອພຸ້ນແຫຼະ ຖະໜົນທ່າເຮືອພຸ້ນແຫຼະ. ເຮົາລ້ຽວຂວາເຂົ້າໄປທາງໃນເມືອງເນາະ ສອດໄປທາງເຂດດົງໂດກ ລຽບໄປພຸ້ນແຫຼະ ໄປທາງເຂດເມືອງສີໂຄດຕະບອງພຸ້ນແຫຼະ. ນີ້ທາງນັ້ນຟ້າມືດໆຄຶ້ມໆມາເດີທາງນັ້ນ. ແດດອ່ອນໆ. ໂອ້ ຫຍ້າຢູ່ຄູກາງທາງນີ້ຍາວຫຼາຍ. ເພິ່ນຍັງບໍ່ທັນຕັດ. ຖ້າຢູ່ຕ່າງປະເທດນີ້ ຢູ່ຖະໜົນຫົນທາງນີ້ຈະມີພະນັກງານເນາະ ຮັບຜິດຊອບທາງນີ້ນະ ຈະມີການປັດກວາດອະນາໄມຢູ່ຕະຫຼອດເດ້ ທັງແຄມທາງແລ້ວກະໃນທາງ. ໂອ້ ນີ້ລົດເຂົາຢຽບຂີ້ດິນເຂົ້າມາຫຼາຍ ລົດຂົນດິນເຂົ້າມາ. ທາງຄອນກຣີດເປັນທາງຂີ້ຝຸ່ນເລີຍບາດນີ້. ລົດແກ່ດິນກໍຫຼາຍ. ຍາມຝົນນີ້ເພິ່ນກໍມີແຈ້ງການຢູ່ ແຕ່ວ່າຍັງມີບາງຄົນບາງທ່ານກໍລະເມີດຢູ່. ເພິ່ນບໍ່ໃຫ້ຖົມດິນຖົມດອນນະຍາມຝົນ. ຈະມີບາງຄັນເພິ່ນກຳລັງລະເມີດຢູ່. ໂອ້ຍ ເຂົາເຈົ້າຈະເຮັດຫຍັງ? ອັນນີ້ຕະຫຼາດ ອັນນີ້ ມື້ໜ້າກໍຈຶ່ງໄປເວີຍ ມື້ນີ້ເວລາຈຳກັດລະ. ຄົນຈີນນີ້ກໍຫຼາຍເນາະ ເລາະໄປໆມາໆຕາມມັນນີ້. ລົດເມເຂົາເຈົ້າບໍ່ເຕັມ ມາຈອດຖ້າຜູ້ໂດຍສານຢູ່ນອກນີ້ຕື່ມ. ມັນຫຼາຍເນາະ ຮອດໂມງແລ້ວກໍໄດ້ອອກເດ້ ລົດກໍໄດ້. ເກັບນຳທາງອີກ ຊອກຜູ້ໂດຍສານນຳທາງອີກ. ຄືເຮົາເຫັນລົງຄລິບຢູ່ອັນນ່າ ທາງນັ້ນຫຍັງ ຫົວໜ້າຄິວກັບລົດຄິວຕີ. ໂອ້ ລົດເຮົາດັງອີກ ສຸກບໍ່ນັ້ນບໍ່ຢາກດີເນາະ. ລົດຫຼາຍເນາະ. ຄືວ່າລະໂມງວຽກໃກ້ໂມງເລັ່ງດ່ວນແລ້ວເດ້ ສ່ຳນີ້ 7 ໂມງປາຍ. ຕອນນີ້ 6 ໂມງເນາະ 44 7 ໂມງຍັງຈັກໜ້ອຍເນາະ 7 ໂມງນິດໜຶ່ງ ແລ້ວມັນເລີ່ມລະ ໂມງໄປວຽກໄປການເດ້ ຊົ່ວໂມງເລັ່ງດ່ວນ. ອັນນີ້ເກັບພາບບັນຍາກາດຍາມເຊົ້າເນາະ ຢູ່ທີ່ນະຄອນຫຼວງວຽງຈັນ ອັບເດດການສັນຈອນໃຫ້ບັນດາທ່ານໄດ້ເຫັນໄດ້ຊົມ ຢູ່ບ້ານເຮົາ ເຂດດົງໂດກ ເຂດຊານເມືອງ ບໍ່ແມ່ນເຂດໃຈກາງເມືອງ. ທາງເມືອງສັງທອງຝົນຕົກເດ້ ເຮົາຕາມເຮົາເບິ່ງນີ້ ມືດໆ ທັງນັ້ນ ດຳໆ ເມກເຟືອ. ນີ້ເຮົາຢູ່ນີ້ເປັນເຂດເມືອງໄຊທານີ ເຂດນີ້ ມຸ່ງໜ້າສູ່ເຂດ ໂອ້ ລົດຮອນໄດແກ່ເຄື່ອງມາແຕ່ເຊົ້າເນາະ ຈອດລຽນດຽວຢູ່ນີ້. ຖ້າທ່ານໃດຕ້ອງການແກ່ເຄື່ອງແກ່ຂອງຢູ່ໃນຂອບເຂດນະຄອນຫຼວງວຽງຈັນເນາະ ສາມາດມາຈຸດນີ້ໄດ້. ເພິ່ນມີເບີໂທຕິດຢູ່ຫັ້ນ ໂທແລ້ວກໍມີເຈົ້າຂອງລົດມາແລ້ວແຫຼະ. ທ່ານໃດຢາກຍ້າຍເຄື່ອງຍ້າຍຂອງບໍ ແມ່ນຫຍັງຕ່າງໆນະ. ຍ້າຍຫ້ອງຖອກຫ້ອງແຖວບໍ ແມ່ນຫຍັງຕ່າງໆກໍໄດ້. ລົດບໍ່ຫຼາຍຕອນເຊົ້ານີ້ໄປ ເບິ່ງອັນໄຟໂຊລົດເຮົາຫຼາຍ ລົດອັນນີ້ຫຼາຍ ມັນອັນນັ້ນບໍ່ໄດ້ລະ ບໍ່ໄດ້ໄປກວດອັນນ່າ ລະບົບໄຟມັນ. ລົດບໍລິສັດ ກໍແຈ້ງເຂົາເຈົ້າລະ ແຕ່ເຂົາເຈົ້າກໍຄືເຮົາວ່າຫັ້ນແຫຼະ ຍັງບໍ່ທັນໄປເທື່ອ. ຈອດໄຟແດງ ໄຟແດງຕັດມີໄຊ. ລົດ 12 ລໍ້ແກ່ເຄື່ອງ ເຂົ້າໄປທາງນັ້ນ ໄປທາງຫ້ວຍຫົງພຸ້ນແຫຼະ. ໂອ້ ລົດບັນທຸກສິນຄ້າ ຍາມແລງຄ່ຳລົງນ້ຳສັ່ນ ດິນຈີ່ຢູ່ສອງຂ້າງທາງນີ້ກໍຫຼາຍເນາະ. ດິນຈີ່ບ້ານເກິນທຸກຄົນເອີຍ ຂາຍຢູ່ນີ້ ໂອ້ 10 ປາຍປີແລ້ວບໍ ເຈົ້າຂາຍ 10 ປາຍປີ 20 ປີແລ້ວບໍ. ຫາດກອກ ຫາດກ້ຽງພຸ້ນແຫຼະ ເຂົາເຈົ້າມາບ້ານຫາດກອກ ຫາດກ້ຽງ ເມືອງທຸລະຄົມ ແຂວງວຽງຈັນ. ໂອ້ ພ້ອມນອນແລ້ວທຸກຄົນ. ໂອ້ ນັ້ນເບິ່ງຫັ້ນດັງແຮງ ສວກລົດ. ເຂົ້າຖະໜົນຕານວິໄສ ດົງນາທອງ. ເຂດນີ້ສາຍເສດຖະກິດ ຖະໜົນສາຍນີ້. ເລື້ອຍໆເດ້ ຕຶກອາຄານຂຶ້ນມາ ເຫັນບ່ອນນີ້ກໍແມ່ນ ເບື້ອງນັ້ນກໍແມ່ນ ໂຄງເຫຼັກຫັ້ນນະ ໃກ້ຊິເຕັມລະ. ແຕ່ຄົນລາວເຮົາມີຢູ່ເຂດນີ້ ຄົນລາວມາເຮັດ ຈີນກໍມີ ແຕ່ວ່າມີຄົນລາວຫຼາຍຮະ. ໄຂ່ນີ້ໄປຮອດເຂດບ້ານໜອງບຶກ ແຕ່ວ່າໄຂ່ວົງວຽນເຂົ້າໄປທາງຫາດົງນາໂຊກຫັ້ນແທ້ ຈີນມາເລີຍຫັ້ນນະ ກິດຈະການຢູ່ສອງຂ້າງທາງ. ນີ້ກໍມີຢູ່ຈີນ ແຕ່ບໍ່ມີລາວປົນນຳນະ ຂອງເຂດນີ້. ລ້ຽວຊ້າຍຫ້ວຍຫົງ ລ້ຽວຂວາໂຮງໝໍແມ່ເດັກ. ອ້ໍ ທ້ອງຟ້ານີ້ຄຶ້ມເນາະ ຄຶ້ມຄືຝົນຊິຕົກນີ້ແຫຼະ. ນີ້ຟ້າຄຶ້ມແບບນີ້. ມາແຖວນີ້ຄືເຮົາເວົ້າແຫຼະ ທຳມະຊາດຫຼາຍ ແຕ່ເຮົາສັງເກດເບິ່ງຂີ້ເຫຍື້ອບໍ່ຢາກງາມປານໃດ. ມີບາງຈຸດບາງບ່ອນເຂົາເຈົ້າເອົາຂີ້ເຫຍື້ອມາຖິ້ມໃສ່ຂ້າງທາງ. ຖົມດິນຖົມດອນເອົາມາແລ້ວນີ້ກໍໄດ້. ລົດທ່ຽວຫຼາຍເດ້ ເສັ້ນທາງເສັ້ນນີ້. ຍັງມີບ່ອນຕໍ່ໄປແປງໄປອີກ ມີທຶນແລ້ວມັນກໍຈະແປງຕໍ່ໄປອີກເລີຍ ນີ້ກໍໄດ້. ມັນປະເປັນລັອກເປັນອັນນັ້ນໄວ້ຢູ່ ຈຸດທີ່ເປັນທາງ ເປັນແລວຂອງທາງ. ນີ້ເຂດບ້ານສາມເກນ. ຕົ້ນໄມ້ນີ້ບໍ່ເຫັນທາງເບື້ອງນັ້ນເລີຍ. ຖ້າມັນສູງແບບນີ້ກໍດີຢ່າງໜຶ່ງເດ້ທຸກຄົນ ລົດສວນທາງມານີ້ກາງຄືນນະ ໄຟມັນບໍ່ເຫຼື້ອມຕາ. ຢູ່ທາງໜ້າມີຕຶກອາຄານຂຶ້ນສອງຕຶກເດ້ ຂອງເຂດທາງໜ້າເຮົາຫັ້ນ ບ່ອນມີຕຶກອັນ ຕຶກອາຄານສູງຢູ່. ເຈົ້າມາແວ່ກິນດີ ຮ້ານກາເຟ ຮ້ານນີ້ເຮົາຍັງບໍ່ໄດ້ລອງຈັກເທື່ອ. ບັນຍາກາດດີເດ້ ຢູ່ທົ່ງນາ. ຖົມຫຼາຍ ຜູ້ໃດຊື້ດິນຢູ່ສອງຂ້າງທາງຈຸດນີ້. ນີ້ເຮັດເປັນເຮືອນເປັນຫຍັງຂຶ້ນມາ ຕັ້ງເສົາຂຶ້ນມາປະມານນີ້ແຫຼະ. ທາງໜ້າກຳລັງກໍ່ເຮັດ ກຳລັງສ້າງນີ້ກໍໄດ້. ຢູ່ແຖວນີ້ມັນໂອເຄເດ້ທຸກຄົນເນາະ ເພາະມັນຍັງມີທົ່ງນາຫຼາຍນະ ບັນຍາກາດຍັງດີ ອາກາດຍັງດີ ຍັງຊຸ່ມເຢັນຢູ່. ດົນໄປກໍຄົນເຕັມແລ້ວກໍເປັນໃນເມືອງລະ ເປັນໃນເມືອງແລ້ວມົນລະພິດເດ້ບັດນັ້ນ. ຜ່ານເຂົ້າເຂດເສດຖະກິດຄົນຈີນ ເຂດດົງນາໂຊກ. ໄປພຸ້ນສອດໃສ່ບ້ານດົງນາທອງ ແຕ່ເຮົາຈະເຂົ້ານີ້ເນາະ ໄປທາງນີ້ ສອດໃສ່ເຂດດົງນາໂຊກ. ໃຄ່ນີ້ໄປທາງໜ້າເຮົານີ້ ໂອ້ ທຶນຈີນເຕັມເລີຍສອງຂ້າງ. ເຂົາເຈົ້າຕັດຫຍ້າແລ້ວນີ້ ຕົ້ນໄມ້ ຂ້າງຫຼັງຕັດກໍງາມ ອະນາໄມມັນກໍງາມເນາະ. ຖ້າຢູ່ຕ່າງປະເທດນີ້ ໂອ້ ເຂົາເຈົ້າ ບ້ານເຂົາເຈົ້າເປັນແບບເຄັ່ງຄັດນະ ເລື່ອງແມ່ນຫຍັງຕ່າງໆ ຖິ້ມຂີ້ເຫຍື້ອແຄມທາງກໍຖືກປັບໃໝເດ້ ຢູ່ຕ່າງປະເທດ. ເຈົ້າຮັກສາຄວາມສະອາດງາມຕາຂອງບ້ານເມືອງ ແຕ່ເຂົາເຈົ້າເປັນປະເທດຈະເລີນແລ້ວ ປະເທດເຮົາຍັງກຳລັງພັດທະນາຄືວ່າຫັ້ນແຫຼະ. ລົດແກ່ດິນແກ່ຫຍັງກໍຍັງຫຼາຍ ຖ້າບໍ່ແກ່ກໍບໍ່ເຮັດບໍ່ສ້າງໄດ້ເນາະ ມັນມີເງື່ອນໄຂຈຳເປັນແບບນັ້ນຫັ້ນນະ. ຖ້າບໍ່ໃຫ້ລົດແກ່ດິນ ມັນເຮັດຈັ່ງໃດ ມັນຊິສ້າງຕຶກສ້າງອັນນັ້ນໄດ້ ຊິແກ່ເຄື່ອງແກ່ຂອງແກ່ດິນແກ່ຫຍັງຫັ້ນນີ້ ມັນເປັນກຳລັງພັດທະນາ ແລ້ວມັນເປັນແບບນັ້ນ. ມັນບໍ່ແມ່ນວ່າ ໂອ້ ລົດທ່ຽວວັນໆ ເພິ່ນກໍຍັງໃຫ້ທ່ຽວເນາະ ມັນຫຍັງປະມານນີ້ຫັ້ນນະ ຄືຢູ່ເຂດບຶງທາດຫຼວງ ຖ້າບໍ່ທ່ຽວເຮັດຈັ່ງໃດບາດນີ້? ແນວມັນມີການກໍ່ສ້າງຢູ່ຫັ້ນນະເນາະ ມັນມີ ແລ້ວກໍລົດແກ່ດິນແກ່ຫຍັງ ມັນກໍເປັນອີກໜຶ່ງປັດໄຈຂອງການເຮັດຕຶກເຮັດອາຄານຫັ້ນ ມັນຫຍັງປະມານນີ້ໄປ ມັນລະເປັນແບບນັ້ນຫັ້ນນະ. ແລ້ວນີ້ລົດແກ່ຫີນແກ່ດິນເຂົ້າມາຕາມຖະໜົນຫົນທາງນີ້ກໍເຮັດໃຫ້ດິນເຮ່ຍດິນຫຍັງໃສ່ທາງເນາະ. ໂອ້ ຫຼາຍປັດໄຈ ບ້ານເຮົາມັນຍັງບໍ່ອັນນັ້ນ ຍັງບໍ່ອັນນັ້ນປານໃດ ຍັງ ເພາະມັນກຳລັງພັດທະນາເດ້. ແຕ່ຢູ່ປະເທດເພິ່ນມັນບໍ່ມີເດ້ນະ ມັນບໍ່ມີການກໍ່ສ້າງເດ້ ຊິແກ້ໄປເຮັດຫຍັງ. ທາງກະລ່າງ ຢູ່ຕ່າງປະເທດນີ້ລົດເປື້ອນແລ່ນນຳຖະໜົນຫົນທາງເດ້ ເພິ່ນກະໄໝເຖິງໄໝເດ້ ຖ້າແລ່ນເຂົ້າໃນເມືອງ ລົດເປື້ອນໆ. ເອົ້າ ນະເຈົ້າເຮັດໃຫ້ຖະໜົນຫົນທາງເປິເປື້ອນເດ້. ນີ້ເຂົາເຈົ້າມີຄວາມຮັບຜິດຊອບແບບນັ້ນ. ແຕ່ບ້ານເຮົາມັນຍັງມີການກໍ່ສ້າງຫຼາຍ ມັນຈຳກັດຫຼາຍເກີນໄປ ມັນກໍນັ້ນ ເພິ່ນກໍຍັງມີແບບ ຕົວທີ່ຈຳເປັນແບບ ມັນກໍຈຳເປັນທຸກຢ່າງເລີຍທຸກຄົນເອີຍ. ແນວມັນເປັນໜຶ່ງປັດໄຈຂອງການສ້າງສາພັດທະນາເນາະ ຍັງກຳລັງເຮັດກຳລັງສ້າງຢູ່. ແຕ່ເຮົາກໍຕ້ອງຫຼີກລ່ຽງໃຫ້ມັນມີຜົນກະທົບຕໍ່ສະຖານທີ່ສາທາລະນະ ຖະໜົນຫົນທາງໜ້ອຍທີ່ສຸດ ຄືເຮົາເວົ້າຫັ້ນແຫຼະ. ແກ່ຫີນແກ່ຊາຍແກ່ດິນກໍຕ້ອງປົກປິດຢ່າງດີ ບໍ່ໃຫ້ມັນເຫ່ຍໃສ່ ຕົກໃສ່ຖະໜົນຫົນທາງເນາະ ສ້າງຄວາມເປິເປື້ອນໃສ່ຫົນທາງ. ເອີ້ນວ່ານຳໃຊ້ແບບໃຫ້ມັນຖືກວິທີຫັ້ນນະ ໃຫ້ມັນ ຖະໜົນຫົນທາງໄດ້ຮັບຜົນກະທົບໜ້ອຍທີ່ສຸດເນາະ ເທົ່າທີ່ຈະໜ້ອຍໄດ້ຫັ້ນນະ. ນີ້ເປັນແບບນີ້ກໍເປັນການດີ ໄປແບບນັ້ນ. ແມ່ນວ່າ ໂອ້ ກໍນັ້ນລະໃສ່ເຕັມສະເປັກເລີຍ ມັນກໍບໍ່ແມ່ນເນາະ ມີເຫດມີຜົນ ມີນັ້ນຂອງມັນ. ຂາຍໝີ່ ທາງໜ້ານີ້ຄະລືຫາດຫຼູຂອງຄົນລວຍ. ໂອ້ ຮອດເຂດເສດຖະກິດຄົນຈີນ ເຂດຊັງຈຽງແລ້ວເດ້. ໂອ້ຍ ເພິ່ນຂາຍເຂົ້າຈີ່ປາເຕ້. ໂອ້ ລືມຊື້ເວີຍ ລືມເລີຍຊື້. ໂຮງແຮມ ເຂົາເຈົ້າມາໂຄໂຮງໝໍຄົນຈີນ ຕິດປ້າຍໃສ່ນີ້. ເອົາ ປະມານນີ້ຊະທຸກຄົນ ຄລິບວິດີໂອນີ້ເນາະ. ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມຫັ້ນແຫຼະ. ເຮົາເກັບພາບບັນຍາກາດຍາມເຊົ້າໃຫ້ທຸກຄົນໄດ້ເບິ່ງໃນເຊົ້າມື້ນີ້. ນີ້ແຫຼະ ເຮົາກໍປະມານນີ້ເດ້. ໜ້າຍັງບໍ່ລ້າງຊ້ຳທຸກຄົນເອີຍ. ໄປສົ່ງແຂກ ແລ້ວກໍທັກທາຍເກັບພາບໃຫ້ທຸກຄົນໄດ້ເບິ່ງເນາະ. ເອົາ ພົບກັນໃໝ່ທຸກຄົນ ສະບາຍດີ. ຮອດເຂດເສດຖະກິດຄົນຈີນຊັງຈຽງລະນີ້. ສົນໃຈຍາມເຊົ້າກໍເລີ່ມ ລົດລາງພາຫະນະກໍເລີ່ມຫຼາຍລະ. ເອົາ ພົບກັນໃໝ່ເນາະ ສະບາຍດີ.